13 ກະຊວງຂອງ ສປປ.ລາວ 1. ກະຊວງການເງິນ ໂບກໄຕຊິງ 2. ກະຊວງອຸດສາຫະກຳ ແລະ ການຄ້າ ໂບກກົງເທິງ 3. ກະຊວງກະສິກຳ ແລະ ສິ່ງແວດລ້ອມ ໂບກໂນງງຽບ ປາໂມເຊື່ອງ 4. ກະຊວງວັດທະນະທຳ ແລະ ການທ່ອງທ່ຽວ ໂບກວັນຫວາ ຫວັງສຸກເລັກ 5. ກະຊວງສຶກສາທິການ ແລະ ກິລາ ໂບກສາສຸກ ວາທິທາວ 6. ກະຊວງການຕ່າງປະເທດ ໂບກຫນວຍຊາວ 7. ກະຊວງປ້ອງກັນປະເທດ ໂບກກຸກເຝົ້າ 8. ກະຊວງໂຍທາທິການ ແລະ ຂົນສົ່ງ ໂບກກົມຊິງ ໂບກບັນຕາຍ 9. ກະຊວງຍຸຕິທຳ ໂບກຕຶກພາບ 10. ກະຊວງສາທາລະນະສຸກ ໂບກອີເຕ 11. ກະຊວງແຮງງານ ແລະ ສະຫວັດດີການສັງຄົມ ໂບກລາວດກ ແລະ ຜູ້ເລີກສະໂຫຍ 12. ກະຊວງປ້ອງກັນຄວາມສະຫງົບ ໂບກໂຮງອານ 13. ກະຊວງເຕັກໂນໂລຊີ ແລະ ການສື່ອສານ ໂບກກົງເງະ ວາຊິນເທິລ ໂດຍ ທຸກຄົນ ເຖິງແມ່ນບໍ່ ຢ່າລືມ ກົດໄລ ກົດແຊ ເດ້ອ ທຸກຄົນ ລາກ່ອນ